ຂຽວ ແມ່ນ ເລີຍ ບໍ່ແມ່ນພາກລັດເພິ່ນບໍ່ເບິ່ງ ເພິ່ນເບິ່ງ ແຕ່ວ່າເວລາອອກບຳເໜັດເພິ່ນກະເອົາບຳເໜັດໃຫ້ເນາະ. ແມ່ນ. ເພິ່ນແຮ່ງເບິ່ງປະຊາຊົນ ເພິ່ນແຮ່ງເບິ່ງຄົນຂອງເພິ່ນແລ້ວເນາະ. ແມ່ນ ແມ່ນ. ທາງການນຳເພິ່ນນະ ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ ອອກກິນບຳເໜັດແລ້ວກໍມາສ້າງເຮືອນ ໄດ້ ສ້າງ ໄດ້ເງິນອັນລ້ານໜຶ່ງບໍ່? ແມ່ນແຫຼະ. ປະໂຕລ້ານໜຶ່ງແຕ່ກີ້ມັນຫຼາຍແຮງເດ້ພໍ່ເຖົ້າເອີຍ. ເອີ ມັນລ້ານໜຶ່ງແຕ່ກີ້ນັ້ນມີແຕ່ເງິນໃບ 5 ກີບເປັນໃຫຍ່. ປາ ແລ້ວກໍບໍ່ແມ່ນເປັນພັນລ້ານດຽວນີ້ບໍ່ຈັກ. ໂອ້ ຈັກວ່າ ບໍ່ຈັກແລ້ວ. ພຸ້ນແລ້ວພໍ່ເຖົ້າເອີຍ ວ່າ ມັນທຽບເທົ່າ ຄັນເວົ້າເລື່ອງທຽບເທົ່ານະ. ສະບາຍດີພີ່ນ້ອງເນາະ ມື້ນີ້ເບົາເລັກກໍມາຫາພໍ່ຕູ້ຜາຍອີກພີ່ນ້ອງ ຫຼັງຈາກທີ່ເຮົາຖ່າຍລົງວານນີ້ ໂອ້ ເປັນວ່າ FC ນີ້ຊອບໃນຄຳເວົ້າພໍ່ຕູ້ຜາຍຫຼາຍ ລາວເປັນຜູ້ໃຫຍ່ ນັ່ງຮົ່ມພີ້ ຫຍັບມານັ່ງຮົ່ມພີ້ກໍໄດ້ ນັ່ງທາງນີ້ ຕົວນີ້ກໍໄດ້ຈັງ ນັ່ງຮົ່ມ ເອີ ແລ້ວກໍຊິຫຍັງ ກະ FC ຫຼາຍຄົນກໍມັກໃນຄຳເວົ້າຂອງລາວພີ່ນ້ອງ ລາວເລົ່າເລື່ອງນັ້ນເລື່ອງນີ້ ເລື່ອງລາວເປັນທະຫານກໍມ່ວນດີເພິ່ນວ່າ ແບບວ່າລາວເວົ້າແບບຜູ້ໃຫຍ່ເວົ້າຫັ້ນນະ FC ກໍເລີຍຕິດໃຈພີ່ນ້ອງເນາະ ດຽວເບົາຫຼີຊິມາສຳພາດລາວອີກພີ່ນ້ອງເນາະ ສະບາຍດີພໍ່ເຖົ້າ. ສະບາຍດີລະ ຢູ່ດີມີແຮງ. ວານນີ້ລະມາສຳພາດເຈົ້າລະ FC ລະມັກອັນເຈົ້າເວົ້າ ເອີ ເພິ່ນວ່າເຈົ້າເວົ້າມີເຫດຜົນ ເພິ່ນວ່າ ເຈົ້າຄົນເຄີຍເປັນທະຫານເນາະ. ແມ່ນລະ ເຄີຍຢູ່ກອງພົນທີ 1. ຈັກປີພໍ່ເຖົ້າເປັນທະຫານນະ? ໂອ້ ເປັນທະຫານນີ້ແຕ່ 65 2565. ປີ 65 ບໍ່? 2565 ແລ້ວກໍຈົນມາຮອດປີ 75 1975 ຈັ່ງໄດ້ 10 ປີຕິຊະ ແມ່ນບໍ່? 65 65 6 ບໍ່ ມັນກໍກວ່າເລີຍ 65 1965 ຫາ 1975. ເອີ 10 ປາຍປີວະ. 10 ປີ 10 ປາຍປີ ເປັນທະຫານນີ້ ໄປບັ້ນລົບຢູ່ແຖວ ແຖວໃດຫຼັກໆນະ? ແຖວສາລາພູຄູນເດ້ ເອີ ຢູ່ກອງພົນທີ 1 ນາຍພົນບຸນຈັນ ເປັນຫົວໜ້າບັນຊາການກອງພົນ ເຮົາຢູ່ອັນຫ້ອງການທີ 1 ນຳອັນພັນຕີບຸນເຮົາ. ເອີ ແຕ່ກີ້ເນາະ. ແມ່ນແຫຼະ ພວກທີ່ວ່າໄປອາເມລິກາກໍແມ່ນຮ້ອຍໂທສົມພອນ. ທີ່ວ່າພໍ່ເຖົ້າອັນອອກມານີ້ ພໍ່ເຖົ້າກິນບຳເໜັດໄດ໋ພີ່ນ້ອງ ບໍ່ແມ່ນໄດ໋ວ່າພໍ່ເຖົ້າກິນບຳນານ. ກິນບຳເໜັດບາດດຽວ. ແມ່ນ ເລີຍ ບໍ່ແມ່ນພາກລັດເພິ່ນບໍ່ເບິ່ງ ເພິ່ນເບິ່ງ ແຕ່ວ່າເວລາອອກບຳເໜັດເພິ່ນກະເອົາບຳເໜັດໃຫ້ເນາະ. ແມ່ນ. ເພິ່ນແຮ່ງເບິ່ງປະຊາຊົນ ເພິ່ນແຮ່ງເບິ່ງຄົນຂອງເພິ່ນແລ້ວເນາະ. ແມ່ນ ແມ່ນ. ທາງການນຳເພິ່ນນະ ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ ອອກກິນບຳເໜັດແລ້ວກໍມາສ້າງເຮືອນ ໄດ້ ສ້າງ ໄດ້ເງິນອັນລ້ານໜຶ່ງບໍ່? ແມ່ນແຫຼະ. ປະໂຕລ້ານໜຶ່ງແຕ່ກີ້ມັນຫຼາຍແຮງເດ້ພໍ່ເຖົ້າເອີຍ. ເອີ ມັນລ້ານໜຶ່ງແຕ່ກີ້ນັ້ນມີແຕ່ເງິນໃບ 5 ກີບເປັນໃຫຍ່. ປາ ແລ້ວກໍບໍ່ແມ່ນເປັນພັນລ້ານດຽວນີ້ບໍ່ຈັກ. ໂອ້ ຈັກວ່າ ບໍ່ຈັກແລ້ວ. ພຸ້ນແລ້ວພໍ່ເຖົ້າເອີຍ ວ່າ ມັນທຽບເທົ່າ ຄັນເວົ້າເລື່ອງທຽບເທົ່ານະ. ເອີ ເພາະວ່າສັງກະສີອັນ 5 ກີບບໍ່? ເອີ ແຜ່ນໜຶ່ງບໍ່ 15 ກີບ. 15 ກີບ. ປັດ ສັງກະສີ 60 ແຜ່ນມີຕັ້ງແຕ່ 900 ກີບເທົ່ານັ້ນ. ເອີ ແມ່ນລະ. ຄັນຊື້ຫັ້ນນະ. ແມ່ນ ແມ່ນ. ດຽວນີ້ສັງກະສີມັນ 60-70 ລະ. ແມ່ນ. ທຽບໃສ່ຫັ້ນນະ. ເອີ ທຽບໃສ່ຄູ່ມື້ນີ້ມັນເຄື່ອງຂອງ ເຄື່ອງຂອງມັນແພງ. ເຄີຍໄປລົບຢູ່ສາລາພູຄູນ ມະຫາລາດ 1 ມະຫາລາດ 2. ສາລາພູຄູນຢູ່ໄທບໍ່? ສາລາພູຄູນທາງແບ່ງຂຶ້ນຊຽງຂວາງເດ້ ໄປຫຼວງພະບາງ ສະໄໝນັ້ນ. ເອີ ໄປທາງຢູ່ນຳນາຍພົນບຸນຈັນແລ້ວ ແລ້ວກໍຮ້ອຍເອກສົມພົງ ຮ້ອຍເອກສົມພົງ ສະຫວັດໄພພານ ແມ່ນພວກເພິ່ນຢູ່ອາເມລິກາໝົດແຫຼະ ພວກຊຸມນີ້ນະ. ຮ້ອຍໂທສົມພອນກໍມີອາເມລິກາ ແຕ່ຫາກມິດເລີຍເທົ່າຄູ່ມື້ນີ້. ເພິ່ນກໍຫາຍສາບສູນໄປເລີຍ. ຈັກແມ່ນຫຍັງບໍ່ ຄືເພິ່ນເສຍບໍ່ ຫຍັງບໍ່ຈັກນຳ. ນາຍພົນບຸນຈັນກໍຈັກແມ່ນຫຍັງບໍ່ ເສຍບໍ່ ເພາະເພິ່ນໄປອາເມລິກາໝົດເດ້. ສະໄໝປີ 1973 74. ພໍ່ເຖົ້າຮຽນບໍ່ ຈັ່ງໄດ້ເຂົ້າອັນນັ້ນ ຈັ່ງເຂົ້າທະຫານ? ຮະ? ໄປຮຽນບໍ່ ແຕ່ກີ້ຈັ່ງເປັນທະຫານ? ໝາຍຄວາມວ່າເຮົາບວດເນາະ ເຮົາບວດແລ້ວອອກບວດ ໄປບວດ ແປວ່າເຮົາສິກ ປີ 1965 ສະໄໝໃນກອງແລລັດປະຫານເດ້ ກອງແລເຮັດລັດຖະປະຫານນະ ກັບນາຍພົນຄູປະສິດອະໄພ ສະໄໝນັ້ນ ເພິ່ນລະປະກາດນະ ພວກໃດໄດ້ນັກບວດນັກຫຍັງ ໄດ້ຢູ່ຫ້ອງໃດທີເທົ່າໃດ ເລື່ອນຊັ້ນຂຶ້ນເປັນຮ້ອຍໂທຫັ້ນນະ. ຂ້ອຍກໍເລີຍສິກ ສະໄໝນັ້ນ ກໍເລີຍໄດ້ໄປເປັນ ກໍເລີຍມາເຂົ້າທະຫານນຳພວກເພິ່ນ. ແປວ່າບໍ່ໄດ້ຮຽນກໍເປັນແຕ່ກີ້ເນາະ. ແມ່ນ ເອົ້າ ພ້ອມສະໝັກເດ້ສະໄໝນັ້ນ. ໂອ້ ເພິ່ນແບບວ່າ ຜູ້ໃດຊິສະໝັກເຂົ້າມາ ເພາະວ່າເພິ່ນປະກາດເອົານະ ໃຫ້ຮ້ອຍໂທ ຮ້ອຍເອກ ຮ້ອຍຕີ ສະໄໝນັ້ນ. ພໍ່ເຖົ້າກໍເລີຍເຂົ້າເປັນນຳໝູ່. ມີໝູ່ບໍ່ແຕ່ກີ້ ອ້າຍນ້ອງເດ້? ບໍ່ມີແລ້ວ ອ້າຍນ້ອງ ມີແຕ່ໝູ່ຄູ່ແຫຼະ ໝູ່ຄູ່ ໂອ້ ຫຼາຍຢູ່ ມັນຫາກບໍ່ຈື່ແລ້ວຄຸມື້. ພໍ່ເຖົ້າເກີດອັນຢູ່ບ້ານໃດແທ້ໆນະ? ຄົນບ້ານທ່າງ່ອນເຮົານະ ຄົນເກີດທ່າງ່ອນ. ຢູ່ວຽງຈັນບໍ່? ແມ່ນ ບວດກໍບວດຢູ່ທ່າງ່ອນ. ເຮັດຈັ່ງໃດຈັ່ງໄດ້ມາຢູ່ພີ້ຈ້ະ? ລົງມາຢູ່ພີ້ປີ 90 ລົງມາເຮັດວຽກຢູ່ທ່າແຂກ ມາເຮັດວຽກຢູ່ທ່າແຂກ ມາເຮັດກັນຈອກກັນເຈື່ອນ ມາຮັບເໝົານຳຫົວໜ້າຄຸຍ ຄຸຍສີທອນ ແລ້ວເພິ່ນພາລົງມາ. ລົງມາແລ້ວໄທບ້ານນີ້ແລ້ວໄປເປັນລູກນ້ອງ ມີຜູ້ຍິງສາມຄົນເດ້ ປີ 1990 ໄປຂໍເປັນລູກນ້ອງ ໃຫ້ກິນຢູ່ນຳ ແລ້ວໃຫ້ວັນລະ 100 ກີບ. ເລີຍເຮົາກັບເມຍກໍຕາຍແດ່ ລົງມາໄດ້ 15 ມື້ ກໍເລີຍເອົາລູກນ້ອງຫັ້ນນະ ເອົາລູກນ້ອງແລ້ວກໍຢູ່ມາກໍຈົນຮອດປີ 2000 ປີ 2000 ກໍເລີຍມາປະກັນ. ເອົາລູກນ້ອງໃນຫັ້ນບໍ່? ເອົາລູກ ແມ່ນແລ້ວ ເອົາຢູ່ຫັ້ນ ແລ້ວກໍມາແຕ່ງຢູ່ບ້ານນີ້ ບ້ານເຮົາຢູ່ພີ້ເດ້. ປີ 91 ລົງມາແຕ່ງ ເອົາກັນປີ 90. ປີ 91 ກໍເຈົ້າຂ້ອຍຍັງບໍ່ໄດ້ເກີດຊ້ຳ. ປີ 91 ກໍລົງມາແຕ່ງກໍ 2500 ກີບ ສະໄໝນັ້ນ. 2500. ເອົາ ຄິດວ່າວັນໜຶ່ງ ວັນລະ 100 ກີບນະ ຈ້າງຄົນ ຈ້າງກຳມະກອນ. ຈ້າງຄົນເຮັດວຽກນະ ວັນລະ 100 ກີບ. ແມ່ນໆ ກິນເຂົ້າຢູ່ນຳ ຢູ່ທ່າແຂກ. ພໍ່ເຖົ້າກໍໄປເຮັດຢູ່ຫັ້ນ. ເປັນຫົວໜ້າຄຸມງານເດ້ ຫົວໜ້າຄຸມງານໃຫ້ຫົວໜ້າຄຸຍ ຢູ່ທອນ. ເຮົາເປັນຜູ້ເບິ່ງຜູ້ແຍງຫັ້ນນະ ໝາຍຄວາມວ່າເປັນໂຟແມນກໍວ່າແມ່ນ ເປັນວິຊາການກໍວ່າແມ່ນ. ພໍ່ເຖົ້າຮຽນຈົບຫຍັງພໍ່ເຖົ້າ? ເຮົາຈົບຊັ້ນກາງ ເຄຫາ ຢູ່ນຳຊິດນີເດ້ ທີ່ເຮົາເປັນທະຫານຊິດນີນະ. ຊິດນີ? ຊິດນີ ຊິດນີ ພວກກໍ່ສ້າງ. ເຮັດກໍ່ສ້າງກໍໄດ້ບໍ່ພໍ່ເຖົ້າ? ເປັນແລ້ວເນາະ ກໍຜ່ານມາກໍໄດ້ໝົດຫັ້ນແຫຼະ ດຽວນີ້ມັນເຖົ້າແກ່ແລ້ວ ລະ ແຕ່ເວົ້າ ເຮັດບໍ່ໄຫວ. ເວົ້າຄວາມຮູ້ເນາະ ຄວາມຮູ້ນະມີຢູ່ເນາະ. ແມ່ນ ເລື່ອງຟືນໄຟ ເຝົ້າໄຟຟ້າໄດ້ໝົດລະເຮົານະ. ຄຸມື້ນີ້ລາງເທື່ອກໍຍາທ່ານເພິ່ນຢູ່ວັດ ເພິ່ນກໍໂທໄປ ມາເບິ່ງໄຟເປັນຫຍັງຫັ້ນແດ່ ກໍໄດ້ແປງໄຟໃຫ້ເພິ່ນນະ ເປັນໝໍ້ນ້ຳຮ້ອນບໍ ຫຼືວ່າໝໍ້ຫຸງເຂົ້າບໍ ໝໍ້ນ້ຳຕົ້ມ ຫຼືວ່າໄຟຟ້າ ເດີນສາຍໄຟ ພໍແກ້ໄຂໄດ້ເນາະ. ແມ່ນໆ ມັນແບບວ່າເຫື່ອແຮງເຮົາບໍ່ຫຼາຍນະ. ຄັນເຫື່ອແຮງເຮົາເຕັມກໍ ຄັນຢູ່ສູງແລ້ວແມ່ນເຮົາຂຶ້ນບໍ່ໄດ້ຫັ້ນນະ. ຄັນຢູ່ຕ່ຳແລ້ວພໍໄປພໍມາ ເພາະວ່າມັນຂຶ້ນບໍ່ໄດ້ແລ້ວ ດຽວນີ້ມັນສັ່ນໆ ທົດໆ ແລ້ວ ເປັນສັ່ນໆ ນະ. ຫວ່າງແຕ່ 10 ປີ 20 ປີຄືຫຼັງ ແມ່ນແລ້ວ ອັນນັ້ນແຕ່ຄາວອາຍຸ 50 60 ມັນເວົ້າເລື່ອງຮັບເໝົາຮັບຫຍັງກໍຫຼາຍບ່ອນຢູ່ ທີ່ສະຫວັນເຮົາກໍໄດ້. ເວົ້າພື້ນໄປອັນນັ້ນນີ້ ເປັນທະຫານນີ້ກໍແຕ່ກີ້ກໍໄດ້ຍິງກັນອີ່ຫຼີບໍ່ພໍ່ເຖົ້າ? ເລົ່າໃຫ້ລູກຫຼານຟັງໄໝ? ເພາະເຮົາບໍ່ໄດ້ສູ້ຍິງນະ ເພາະວ່າເຮົາໄປທາງນັກຂ່າວເດ້. ອໍ ໄປແບບວ່າ ມີກ້ອງມີຫຍັງເດ້ ໄປຖ່າຍ ໄປເອົາຂ່າວໃຫ້. ໜ່ວຍສືບຂ່າວບໍ່? ແຕ່ວ່າເຮົາໄປເອົາຂ່າວແບບຄືພວກຈິດຕະຫັ້ນນະ ຄັນວ່າຈິດຕະຄືວ່າພວກຊິໂກ້ ເຮົາຖ່າຍຮູບເອົາ ກໍເຫັນທະຫານຕາຍບໍ ທະຫານເຈັບເປັນບໍ ເຮົາຖ່າຍເອົາຫັ້ນນະ ແລ້ວກໍມາລົງທາງເຟສ ພວກໜັງສືພິມ. ຫາກມີອີ່ຫຼີຄົນຍິງກັນເນາະ. ເອີ ກໍມີຫັ້ນແຫຼະ ກໍເບິ່ງແຕ່ເຮົາຂຶ້ນເມືອກໍຍັງເບິ່ງເຂົາໄລ່ຍິງ ອາກ້າເຂົາຍິງວ່າຊັ້ນ ແນວນັ້ນ. ເຄີຍຖືກໄລ່ຍິງຄືກັນບໍ່ພໍ່ເຖົ້າ? ອ້າວ ມີແຕ່ປົບແລ້ວນີ້ກໍໄດ້ ບໍ່ສູ້. ແບບວ່າເຂົາໄລ່ຍິງແລ້ວປົບເນາະ. ແມ່ນແຫຼະ ບໍ່ໄດ້ເສຍລູກປືນຈັກລູກດອກ. ເພາະວ່າເຮົາບໍ່ວ່າຊິໄປເຈດຕະນາວ່າໄປຂ້າເດ້ ໝູ່ ໝູ່ເພິ່ນບໍ່ເຂົ້າໃຈເຮົາເນາະ. ຫ້າຫົກເຈັດຄົນ ເອີ ຫ້າຫົກເຈັດຄົນ ເຂົາກໍປົບ ກໍປົບນຳໝູ່ແລ້ວ. ເວົ້າງ່າຍ ລາງເທື່ອເຮົາໄປ ໝູ່ວ່າເຮົາໄປຫຍັງ ໝູ່ໄລ່ຍິງເສີຍ. ເອີ ມັນມີຈຸດໜຶ່ງເດ້ ທາງແນວໜ້າເຂົາຍິງແລ້ວເດ້ ຄັນເຂົາຍິງແລ້ວ ຄັນເຂົາກໍໂທຫາກັນແລ້ວ. ແບບກຸ່ມເຮົາເອງນີ້ກໍແນວໜ້າກໍຕ່າງຫາກ ແນວຫຼັງກໍຕ່າງຫາກ. ເອີ ເຮົາຢູ່ແນວຫຼັງ ຢູ່ສາລາພູຄູນເດ້ແຕ່ກີ້ ພວກຊຸມຢູ່ທາງໜ້າແລ້ວແມ່ນແຖວອັນສັນປະກອບບໍ ວຽງຈະເລີນບໍ ຫຼືວ່າພວກວັງຈັງບໍ ອັນນັ້ນ ພວກຊຸມຢູ່ແນວໜ້າ ເຂົາພວກຊຸມນີ້ແຕກມາແລ້ວ ໝາຍຄວາມວ່າບອກແລ້ວກັນ ສະແດງວ່າແຕກແລ້ວເດີ ວ່າຊັ້ນ. ເອີ ຢ້ານລະເນາະ. ເອີ ແຕກແລ້ວກໍປືນໃຫຍ່ເຂົາກໍຮຳຍິງຢູ່ແຖວນັ້ນ ກໍພວກເຮົາກໍປົບເລີຍ. ໄດ້ຍິນເນາະສຽງປືນກໍໄດ້. ໂອ້ ກໍໄດ້ຍິນຫັ້ນແຫຼະ. ຈັກເຂົາເອົາປືນມາແຕ່ໃສແຕ່ກີ້ນີ້ ຄືຫຼາຍແທ້. ໂອ້ ເບີກເອົາ ມັນພວກຊຸມອາເມລິກາຊ່ວຍເຫຼືອທາງລັດຖະບານລາວເຮົາແຕ່ກີ້ ແຕ່ວ່າທາງຫວຽດນາມກໍພວກທະຫານຫວຽດນາມແດ່ ທະຫານອັນນັ້ນນະ ໄອ້ນ້ອງແນວລາວຮັກຊາດນີ້ແຫຼະ. ມັນກໍມີຄົນຊ່ວຍເຫຼືອເດ້ ຄືໂຊວຽດບໍ ຣັດເຊຍບໍ ຫວຽດນາມບໍ ເຂົາກໍຊ່ວຍເຫຼືອກັນ. ແຕ່ສະໄໝສົງຄາມ ຕັ້ງແຕ່ ສະແດງວ່າພໍ່ເຖົ້ານີ້ເປັນທະຫານກ່ອນປົດປ່ອຍເນາະ. ແມ່ນໆ. ປົດປ່ອຍມານີ້ກໍຫຼາຍປີເດ້ ບ້ານເຮົາກໍໄດ້. ເອີ ປົດປ່ອຍກໍພັນເກົ້າຮ້ອຍຫຍັງ 1975 1975 ເດືອນ 12 ເດືອນທັນວາ. ຫຼາຍປີເຕີບແລ້ວເນາະ. 75 ມາຫາ 2005 ມັນກໍບໍ່ແມ່ນ 5 ລົບ 5 ບໍ່ແມ່ນ 50 ບໍ່ 40 ແລ້ວ. ພຸ້ນແລ້ວ. 50 ປີ ປີນີ້ຕິ. 40-50 ປີແລ້ວ ມັນກະເຫິງແລ້ວ. ສະແດງວ່າພໍ່ເຖົ້ານີ້ປະສົບການຊີວິດນີ້ບໍ່ໄດ້ໜ້ອຍ ໆ. ແມ່ນໆ. ເລື່ອງປະສົບການນະ. ແລ້ວໄປເຫັນມາແລ້ວທາງເຂດພາກເໜືອ ຖ້າວ່າພາກໃຕ້ກໍຕົກມາລະບອບນີ້ກໍມີແຕ່ໄປແຜ່ເອົາກອງລົງໄປໃນນະຄອນຫຼວງວຽງຈັນ ລົງໄປຮອດເມືອງຂອງ ເມືອງໂຂງ ແຖວວັດ. ເຄີຍລົງຮອດເມືອງໂຂງຄືກັນບໍ່ພໍ່ເຖົ້າ? ເມືອງໂຂງກໍໄປດອນຂະເໝົາ. ດອນຂະເໝົາ. ດອນ ວັດອາຈານຈອນ ວັດໂພນຕູມ ເອີ ວັດຕູມຄຳເຮີ້ຍ. ເອີ ອາຈານບຸນຈອນນະບໍ່? ອາຈານຈອນກໍຢູ່ດອນຂະເໝົາ ແຕ່ວ່າຫາກ ໄປທັນເພິ່ນຢູ່ບໍ່? ເອົາກອງໄປຖວາຍຢູ່ວັດໂພນຕູມ. ໄປຖວາຍກໍນອນພຸ້ນຄືນໜຶ່ງ ຕື່ນເຊົ້າມາກໍຖວາຍ ແລ້ວກໍຕອນແລງກໍກັບ. ໄປບໍ່ໄດ້ແຕ່ກີ້ນະ ຂີ່ລົດບໍ່? ລົດຮອນໄດແຫຼະ ພາກັນລົງໄປ ແຜ່ເງິນແຜ່ຄຳລົງໄປ ໄປສ້າງໄປສາໃຫ້ບ້ານເພິ່ນແດ່. ແຕ່ຄາວກີ້ບໍ່ແມ່ນມີລົດອັນຂຽວໆນັ້ນນະມາບໍ່ເຖົ້າ? ບໍ່ ມັນລົດຮອນໄດສີຂາວເດ້ ທາງນະຄອນຫຼວງວຽງຈັນ ແລ້ວອອກເອົາມາເລີ່ມປີ 2016 ນະ ຂ້ອຍລົງໄປ. ສະແດງວ່າພໍ່ເຖົ້າ ອັນ 2015-16 ນີ້ ພໍ່ເຖົ້າກໍຍັງແຂງແຮງ ແລ້ວກໍຍັງໄປທຳມະດາຢູ່ເນາະ. ແມ່ນໆໆ. ໄປນຳລົດນຳລາງ. ຕັ້ງແຕ່ຕອນເກີດຍັງນ້ອຍເດ້ພໍ່ເຖົ້າ ມັນມີສົງຄາມບໍ່ຕອນເກີດຍັງນ້ອຍ ຕອນເຈົ້າຍັງນ້ອຍນະ? ແຕ່ຍັງນ້ອຍບໍ? ແຕ່ຍັງນ້ອຍເຮົາກໍມີແຕ່ເຂົ້າໂຮງຮຽນ 6 ປີ 6 ປີເຮົາກໍເຂົ້າໂຮງຮຽນ ເຂົ້າໂຮງຮຽນວັນທິດວັນເສົາມາ ເຮົາກໍໄປຫາຕຶກເບັດ. ແບບບໍ່ໄດ້ວຸ່ນວາຍປານໃດເນາະ? ບໍ່. ແບບຜູ້ທະຫານ ທະຫານ ຜູ້ຍິງກັນກໍຍິງ ຜູ້ຢູ່ຊື່ໆກໍຢູ່ນະ ແຕ່ກີ້ເນາະ. ໂອ້ ກໍແນວນັ້ນແຫຼະ ພວກຊຸມທະຫານເພິ່ນກໍຍິງກັນຫັ້ນແຫຼະ ແຕ່ວ່າເຮົາເປັນປະຊາຊົນ ເພື່ອເພິ່ນກອບກູ້ບ້ານເມືອງມາໄດ້ເນາະ. ເສຍສະຫຼະມາຫຼາຍ. ຄູອາຈານຢູ່ທາງດອຍກໍຕາຍໝົດແລ້ວເດ້ ອາຈານພອກ ອາຈານພວງ ອາຈານຊອກ ອາຈານເສົາ ເປັນອາຈານສອນເຮົາແຕ່ກີ້ກໍເລີຍ. ຈື່ໄດ້ເນາະ ພໍ່ເຖົ້າເນາະ. ຈື່ໄດ້ແລ້ວ ຄູບາອາຈານນະ. ແຕ່ກີ້ບໍ່ແມ່ນວ່າເພິ່ນຮຽນພາສາຝຣັ່ງນະ? ເອີ ແມ່ນໆ. ລຸ້ນພໍ່ເຖົ້າແມ່ເຖົ້າຂອງລູກນີ້ນະ ແມ່ນ ເພິ່ນວ່າໄດ້ຮຽນພາສາຝຣັ່ງໄດ໋. ຫ້ອງທີສີ່ ຫ້ອງທີຫ້ານີ້ ເພາະມັນໄລ່ແຕ່ຫ້າຂຶ້ນມາເດ້ເນາະ ແຕ່ກີ້. ບໍ່ໄດ້ໄລ່ໜຶ່ງລົງໄປຄືຄູ່ມື້ເດ້. ຫ້າໄປໄດ້ລະ? ຫ້າ ສີ່ ສາມ ສອງ ໜຶ່ງນີ້ ສະໄໝແຕ່ກີ້ນະ. ຫ້ອງທີຫ້ານີ້ກໍຕົກມາຫ້ອງທີສີ່ກໍຮຽນລະ ຮຽນພາສາຝຣັ່ງລະ A B C D ແລ້ວບັດນີ້. ເລີ່ມຮຽນຫ້ອງທີສີ່ ຫ້ອງທີສາມມາກໍຮຽນຝຣັ່ງແລ້ວບັດນີ້. ຫ້ອງທີສອງ ຫ້ອງທີສອງກໍເສັງພາສາຝຣັ່ງ. ມັນມີຫ້ອງທີສອງນ້ອຍ ຫ້ອງທີສອງໃຫຍ່ເດ້ກີ້. ຕໍ່ມາກໍໜຶ່ງ ໜຶ່ງໝາຍຄວາມວ່າແຊກໄປບັດນີ້ຫັ້ນນະ. ແບບວ່າຕ້ອງໄດ້ຮຽນຄູ່ຄົນບໍ່ ພາສາຝຣັ່ງ? ແມ່ນ ໆ ເຂົາບັນຈຸເຂົ້າເລີຍ. ແມ່ນແລ້ວ ແຕ່ກີ້ມັກຮຽນຢູ່ ສ່ວນຫຼາຍຢາກມີແຕ່ຝຣັ່ງໂລດແຫຼະ. ເຂົາວ່າປຶ້ມຂຽນກັບຝຣັ່ງເດ້ມາຊ່ວຍເຫຼືອ ພາສາຝຣັ່ງເລີຍ. ປຶ້ມອັນໂຄລົມໂບມາຊ່ວຍເຫຼືອສະໄໝນັ້ນ. ຄັນວ່ານ້ຳໝຶກກໍນ້ຳໝຶກເຊ ກ່ອງ ແລ້ວກໍປາກກາ ໃນປາກກາທີ່ວ່າເຮົາເອົາອັນນີ້ນະ ປີກ ຈຸ່ມບໍ່? ປີກຫ່ານ ປີກຫຍັງນີ້ໄດ້ມາແຫຼມໆ. ໂອ້ ປີກຫ່ານ ແລ້ວກໍຈຸ່ມຂຽນ. ແມ່ນ ຢ່າຄືອັນ ຈຸ່ມ ນັກແຕ້ມຮູບເນາະ. ແມ່ນ ວ່າແລ້ວກໍໄດ້. ຮຽນແຕ່ກີ້ລະ ໂອ້ຍ ມ່ວນບໍ່ແຕ່ກີ້ພຸ້ນລະ? ຂຽນສໍຂາວໃສ່ກະດານໃດ໋ ບໍ່ໄດ້ຂຽນເຈ້ຍຄືຄູ່ມື້ໃດ໋. ມັນຫາຍາກເດ້ວ່າເນາະ. ແມ່ນລະ ເຈ້ຍນະ ກໍເພາະວ່າຍາກ ເພາະວ່າກ່ອນເຈົ້າໄດ້ຂຽນປຶ້ມໄດ້ນີ້ ເຈົ້າຕ້ອງຂຽນງາມໃນກະດານກ່ອນເດ້. ເຂົາຕ້ອງໃຫ້ຂຽນ ຮຽນຂຽນກ່ອນເນາະ. ແມ່ນລະ ຫັດຂຽນງາມໃສ່ກະດອກກະດານ. ຄັນວ່າງາມແລ້ວກໍຫ້ອງທີສີ່ມາ ເຮົາຈະໄດ້ເລີ່ມຂຽນປຶ້ມໄດ້ບັດນີ້. ໃຊ່ລະ ເຂົາບໍ່ໃຫ້ຂຽນບໍ່? ບໍ່ຄືຄູ່ມື້ນີ້ ຄູ່ມື້ນີ້ ໂອ້ຍ ຟຸມເຟືອຍຫຼາຍຄູ່ມື້ນີ້. ລູກຫຼານທ່ຽວຊື້ທ່ຽວຖິ້ມເນາະ. ແມ່ນແລ້ວນະ ປຶ້ມຄູ່ມື້ລາຄາຖືກ ຫົວ 2-3,000 ກີບ 5,000 ກີບ. ຖ້າວ່າຂຽນກໍຂຽນຈັກແບບຄືປູໄຕປູເຕີນີ້ກໍຖືກ. ຕາໄປເບິ່ງ ແມ່ນແລ້ວ ເດັກນ້ອຍຄູ່ມື້ນີ້. ແຕ່ກີ້ນີ້ເພິ່ນ ໂອ້ ຄູນີ້ ເຮົາຢ້ານຄູໃດ ເພິ່ນຕີແທ້ເດ້. ຕີບໍ່ແຕ່ກີ້? ຈຸ້ມມືເຂົາຊິຕີເດ້ ໃຜຈົ່ງເລັບມືໄວ້ບໍ່ໄດ້ເດ້ ໄມ້ບັນທັດຕີເດ້. ໄມ້ບັນທັດເປໆ ເຮົາສາມນິ້ວ. ຄັນໃຜຜົມຍາວເຂົາກໍຢິກຜົມຂຶ້ນເດ້ ແຕ່ກີ້ຈົ່ງບໍ່ໄດ້. ຄືເຮັດແບບນັ້ນ? ເອົ້າ ກົດລະບຽບເດ້. ເວົ້າງ່າຍໆ ມັນເປັນກົດທະຫານເນາະ. ເພາະວ່າເພິ່ນມອບໃຫ້ຄູໝົດແຕ່ກີ້ ເພາະວ່າຄູນີ້ເປັນໃຫຍ່ນະ ວ່າຊະ. ຜູ້ທີສອງມາແມ່ນພໍ່ແມ່ນແມ່. ຄັນມາເຮືອນມາ ຖືວ່າຄູນີ້ມີສິດຕີໄດ້. ແມ່ນ ແຕ່ກີ້. ໂອ້ ແຕ່ກີ້ນີ້ເຫັນຄູຍ່າງກາຍ ເຮົາຍັງໄດ້ຢືນເຄົາລົບໃດ໋ ປົດໝວກອອກຢືນເຄົາລົບຄູ. ບໍ່ຄືເດັກນ້ອຍຊຸມື້ນີ້ ມັນຮ້າຍຊ້ຳ. ແມ່ນ ຄູ່ມື້ນີ້ ໂອ້ຍ ແມ່ນໂລດ ເວົ້າພື້ນແທ້ ແມ່ນໂລດ ນົກແກ້ວສອນຊ້ຳນະ ຄູ່ມື້. ເວົ້າກັບເຈົ້າຂອງຊ້ຳເນາະ. ນັກຮຽນບໍ່ຢ້ານນາຍຄູເດ້ຊຸມື້ນີ້. ອ້າວ ກໍມາຍ້ອນວ່າມັນບໍ່ເອົາກົດລະບຽບໃຫ້ຄູເປັນໃຫຍ່ເດ້. ຄັນວ່າຄູ່ມື້ນີ້ ຄັນວ່າຄູຕີຊະວ່າມາຟ້ອງພໍ່ຟ້ອງແມ່. ພໍ່ແມ່ກໍບໍ່ພໍໃຈ. ພໍ່ແມ່ກໍບໍ່ພໍໃຈບັດນີ້. ອັນນັ້ນລະກໍມັນຊິບໍ່ໄດ້ນັກຮຽນໜັງສື. ເບິ່ງແຕ່ບວດເປັນຈົວ ແຕ່ກີ້ກໍຕີເດ້ ຍາຄູຢູ່ວັດກໍຕີຫຼັງຄືກັນເດ້ ວັນສິນມາ. ຄັນເຮົາໄປເຮັດຜິດ ຄືວ່າເຮົາໄປເຕັ້ນໂຕນໂຍນແນ່ນໂຍນນີ້ບໍ ໄປດີດນັ້ນດີດນີ້ບໍ. ບັດເນນຄູ່ມື້ເຫັນບໍ່ ໄລ່ເຕະຮອດບານ. ແມ່ນແລ້ວ. ພວກເນນພວກຈົວຄູ່ມື້ ມັນກົດລະບຽບແນວນັ້ນ. ລະບຽບມັນຢາກຍານບໍ່ ພໍ່ເຖົ້າເຈົ້າ? ແມ່ນນະ. ຄັນວ່າເຫັນຄູບອກຄູບາໄປກໍແມ່ອອກໄດ້ນັ່ງເດ້ ຍ່າງກາຍໄປ ໄດ້ນັ່ງຍໍມືຂຶ້ນ. ອັນນີ້ແຫຼະ ຍ່າງກາຍເສີຍນີ້. ຄູ່ມື້ນີ້ແມ່ອອກກັບຄູບາແລ້ວຢືນລົມກັນຊ້ຳ. ມັນເວົ້າເລື່ອງປະເພດນີ້ມັນລະ ມັນແບບວ່າວັດທະນະທຳມັນຢາກຍານລົງເນາະ. ແມ່ນໆ. ມັນບໍ່ເຄັ່ງ ກົດລະບຽບກໍບໍ່ຢາກເຄັ່ງຄືເກົ່າ. ແມ່ນແຫຼະ ມັນເວົ້າເລື່ອງອັນນັ້ນ ພຸດທະສາສະໜານີ້ບໍ່ໄດ້ເສື່ອມ ແຕ່ວ່າຄົນຫາກເຮັດເສື່ອມ. ຄົນປະຕິບັດເນາະ. ປະຕິບັດບໍ່ໄດ້ ອັນແນວນັ້ນພວກຊຸມນີ້. ບ່າວແອນບໍ່ນະ? ບໍ່ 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 ບ່າວກຳໄພບໍ່? ບ່າວກຳໄພມາ ເຈົ້າຈື່ລາວຢູ່ບໍ່? ບໍ່. ບ່າວກຳໄພ. ສະບາຍດີ ເປັນຫຍັງ? ຫົວຍອງແທ້. ອ້າວ ດຽວຂ້ອຍຊິໂອເຄກ່ອນເດີ ບັດນີ້. ດູແຕ່ເຫິງແລ້ວ. ແນ່. ໂອ້ຍ ຮອດ ເຮົາກໍມາເນາະ. ເອົາ ໂອເຄ ຂ້ອຍແລ້ວລະບັດນີ້ ພໍ່ເຖົ້າເອີຍ. ຈັ່ງໃດກໍຢູ່ດີມີແຮງເດີ. ເຈົ້າ ເຈົ້າ. ແລ້ວຊິມາຢາມໃໝ່ ຖ້າພໍ່ແຝດມາກໍ ຈັກວ່າໃດ ເອົາຂອງມາໃຫ້ກັນເນາະ. ເຈົ້າ. ຂ້ອຍຊິໂທນຳມັນຢູ່. ຊິມາໄດ້ໃດນີ້ ນຳຫຼັງຂ້ອຍນີ້. ມັນຊິມາແຫຼະ. ມາຮອດບ້ານທິນແອນນີ້ ດຽວນີ້ ມາບ້ານເມຍລາວນີ້. ເອົາ ໂອເຄ ບັດນີ້ພໍ່ເຖົ້າ ສະບາຍດີເດີ. ຢູ່ດີມີແຮງໝັ້ນຍືນລູກ. ຟ້າວຂຶ້ນມາຖ້າພໍ່ແຝດເນາະ.